ມັນຈົບແລ້ວຄັບ, ສື່ຕີເຫັນໂອເຄກັບສັນຍາລາຊັນຊຸດຂາວ 5 ປີ ພ້ອມເຜີຍຄ່າແຮງໃໝ່. ຈີເຣມີ ສະປອດ ສື່ກິລາຊື່ດັງລາຍງານວ່າ ເທຣນ ອາເລັກຊານເດີ ອາໂນ ແບັກຂວາຂອງລິເວີພູລ ໄດ້ບັນລຸຂໍ້ຕົກລົງເຊັນສັນຍາ 5 ປີກັບເຣອັລ ມາດຣິດແລ້ວ. ຮອງກັບຕັນທີມຫົງແດງໄວ 26 ປີ ຈະໝົດສັນຍາຊ່ວງຊັມເມີນີ້ ແລະ ຕົກເປັນຂ່າວເຊື່ອມໂຍງກັບລາຊັນຊຸດຂາວຢ່າງຍາວນານ. ໂດຍລາຍງານລະບຸວ່າ ທີມງານເອເຢັນ ຊຶ່ງນຳໂດຍອ້າຍຂອງເທຣນ ອາເລັກຊານເດີ ອາໂນ ຕອບກັບເງື່ອນໄຂສ່ວນຕົວຈາກເຣອັລ ມາດຣິດ ສັນຍາ 5 ປີ ເລີ່ມຕັ້ງແຕ່ວັນທີ 1 ກໍລະກົດນີ້ ຍາວໄປຈົນເຖິງຊັມເມີ 2030. ໃນສ່ວນຂອງເລື່ອງຄ່າແຮງ, ເທຣນຈະໄດ້ຮັບລາວ 15 ລ້ານຢູໂຣ ຫຼື ລາວໆ 550 ລ້ານບາດຕໍ່ປີ ຫຼື 290,000 ຢູໂຣຕໍ່ອາທິດ. ນອກຈາກນີ້ຍັງໄດ້ຮັບໂບນັດເຊັນສັນຍາກິນຟຣີອີກກ້ອນໜຶ່ງ, ຊຶ່ງລາຍງານລະບຸວ່າໃກ້ຄຽງກັບຈຳນວນຄ່າຕົວທີ່ສົມເຫດສົມຜົນ. ດ້ານລິເວີພູລກຳລັງມອງຫາຕົວແທນໃນຕຳແໜ່ງແບັກຂວາຄົນໃໝ່. ໂດຍມີລາຍງານວ່າສົນໃຈເຈເຣມີ ພິມປົງ ແບັກຂວາທີມຊາດເນເທີແລນ ໄວ 24 ປີ ຈາກໄບເອີ ເລເວີຄູເຊັນ ແລະ ຍັງມີອີກລາຍງານໜຶ່ງ, ເທຣນ ອາໂນ ລົງຫຼິ້ນບ່ອນໃດ ໄລນ໌ອັບເຣອັລ ມາດຣິດ ຊີຊັ້ນ 2025-2026. ລືກັນໃຫ້ແຊັດວ່າ ເທຣນ ອາເລັກຊານເດີ ອາໂນ ແບັກຂວາລິເວີພູລ ຕົກລົງເຊັນສັນຍາກັບເຣອັລ ມາດຣິດ ເປັນທີ່ຮຽບຮ້ອຍແລ້ວ ຫຼັງບອກປັດຂໍ້ສະເໜີຕໍ່ສັນຍາໃໝ່ກັບຈ່າຝູງພຣີເມຍລີກອັງກິດ. ເທົ່າກັບວ່າດາວເຕະທີມຊາດອັງກິດຕັດສິນໃຈອຳລາຖິ່ນແອນຟີລແບບບໍ່ມີຄ່າຕົວ ແລະ ສົ່ງຜົນໃຫ້ສາວົກເຣດແມຊິນອອກອາການບໍ່ພໍໃຈ ໂດຍຮຽກຮ້ອງອາເນີ ສະລັອດ ຜ່ານສື່ໂຊຊຽວວ່າ ບໍ່ຕ້ອງເລືອກໃຊ້ບໍລິການເດັກປັ້ນຂອງທີມລາຍນີ້ອີກຕໍ່ໄປແລ້ວ. ໃນກໍລະນີທີ່ອາເລັກຊານເດີ ອາໂນ ຍ້າຍໄປເປັນຂຸນພົນໃໝ່ຂອງເຣອັລ ມາດຣິດຈິງໃນຊີຊັ້ນໜ້າ, ເຂົາຈະໄດ້ສວມບົດແບັກຂວາກັບຖິ່ນເບນາບິວ ຫຼື ຈະໄດ້ຂະຫຍັບໄປຫຼິ້ນໃນແດນກາງຢ່າງທີ່ເຈົ້າຕົວໜ້າຈະຄາດຫວັງ. ຕໍ່ຄຳຖາມນີ້, ເຊື່ອແນ່ວ່າລາຊັນຊຸດຂາວວາງຕຳແໜ່ງໃນທີມໃຫ້ກັບສະຕາທີມຊາດອັງກິດເອົາໄວ້ແລ້ວ ຫຼັງຈໍໄດ້ຕົວແບັກຂວາຈອມບຸກມາເສີມທັບ. ມອງໄປທີ່ແຜງເກມລຸກຂອງເຣອັລ ມາດຣິດ ຮຽກໄດ້ວ່ານາທີນີ້ພວກເຂົາເປັນ The Tactic Four ຢູ່ໃນສັງກັດຮຽບຮ້ອຍແລ້ວ, ທັງ ຄີລຽນ ເອັມບາເປ, ໂຣດຣິໂກ, ວິນີຊິອຸສ ຈູເນຍ ແລະ ຈູດ ເບລລິງແຮມ ແລະ ຫາກໄດ້ອາເລັກຊານເດີ ອາໂນ ມາຮ່ວມທີມກວນເພີ່ມອີກຄົນ, The Fantastic Four ກໍຈະປ່ຽນເປັນ The Famous Five ປຽບສະໝຸດສາຍາກາລາຕິກອສໃນອະດີດ. ກ່ອນຈະເຖິງຄິວຂອງອາເລັກຊານເດີ ອາໂນ, ລິເວີພູລເຄີຍເສຍເດັກປັ້ນຢ່າງ ສະຕີຟ ແມັກມານາມານ ແລະ ໄມເຄິນ ໂອເວັນ ໃຫ້ກັບທີມຍອດຂອງລາລີກາສະເປນມາກ່ອນແລ້ວ ແລະ ຫາກເປັນໄປຕາມຄາດ, ປະການຫຼັງໄວ 26 ປີ ໜ້າຈະປະສົບຄວາມສຳເລັດໃນລີກກະທິງດຸເຊັ່ນກັນກັບສອງຕຳນານຂອງລົວແອນຟີລ. ຍ້ອນກັບໄປທີ່ຄຳຖາມສຳຄັນວ່າ ເຣອັລ ມາດຣິດ ຈະໃຊ້ອາເລັກຊານເດີ ອາໂນ ໃນຕຳແໜ່ງໃດ? ຕາມຮູບການໃນເມື່ອທີມຂອງຄາໂລ ອັນເຊໂລຕີ ປາສະຈາກແບັກຂວາຢູ່ກ່ອນແລ້ວ, ເທຣນ ອາເລັກຊານເດີ ອາໂນ ຈະໄດ້ຮັບຜິດຊອບຕຳແໜ່ງດຽວກັນນີ້ຢ່າງແນ່ນອນ. ນັບຕັ້ງແຕ່ດານີ ກາບາຄາວ ລົ້ມເຈັບ, ກຸນຊືອີຕາລີເລືອກໃຊ້ບໍລິການ ເຟເດຣິໂກ ວາລເວເດ ໃຫ້ເຮັດໜ້າທີ່ເປັນແບັກຂວາຕົວຫຼັກ. ແມ້ໂດຍປົກກະຕິແລ້ວເຂົາມີຕຳແໜ່ງເປັນກອງກາງ. ຈັ່ງໃດກໍດີ, ໃນຖານະມິດຟີລຕົວຮັບ, ສະຕາທີມຊາດອຸລຸກວາຍເຮັດໜ້າທີ່ໃນຕຳແໜ່ງຟູແບັກໄດ້ບໍ່ຂີ້ຮ້າຍ, ແມ້ແຕ່ຈະບໍ່ແມ່ນບົດບາດໂດຍທຳມະຊາດຂອງເຂົາ. ສະນັ້ນແລ້ວ, ຫາກເຣອັລ ມາດຣິດ ເຊັນສັນຍາກັບ ເທຣນ ອາເລັກຊານເດີ ອາໂນ ສຳເລັດຜົນ, ດາວເຕະທີມຊາດອັງກິດຈະໄດ້ໂລດແລ່ນໃນຖານະແບັກຂວາຢ່າງແນ່ນອນ, ເພື່ອເປີດທາງໃຫ້ ວາລເວເດ ກັບໄປສວມບົດກອງກາງຕົວຮັບຄູ່ຄຽງກັບ ໂອເຣລຽງ ຊູອາເມນີ ຂຸນພົນທີມຊາດຝຣັ່ງເສດ. ແມ້ຈະບໍ່ມີຕົວຕາຍຕົວແທນ ໂທນີ ໂຄຣສ ທີ່ຣີທາຍໄປແລ້ວ, ເຣອັລ ມາດຣິດ ບໍ່ເຖິງກັບເສຍຫາຍໜັກກັບການໃຊ້ງານ ວາລເວເດ ຈັບຄູ່ກັບ ຊູອາເມນີ ທີ່ຂະໜາດ ລູກາ ໂມດຣິດ ບໍ່ແມ່ນຕຳແໜ່ງໃນທີມຕົວຈິງອີກຕໍ່ໄປແລ້ວ ແລະ ໜ້າຈະອຳລາທີມຫຼັງຈາກຈົບຊີຊັ້ນ. ສຳລັບສີ່ຕົວລຸກ, ທີມຂອງອັນເຊໂລຕີ ບໍ່ຈຳເປັນຕ້ອງປັບປ່ຽນ ຫຼືວ່າເສີມກາຍະພາບ. ອີກທັງພວກເຂົາຍັງມີ ອາດາ ກູແຣ ແລະ ອິນດິກ ນັ່ງລໍການໂຣເຕຊັນຢູ່ຂ້າງສະໜາມ. ຈະເຫຼືອກໍແຄ່ຕຳແໜ່ງເຊັນເຕີຮາກອີກລາຍທີ່ລາຊັນຊຸດຂາວອາດຕ້ອງເອົາຕົວມາຮ່ວມທີມເຊັ່ນດຽວກັນກັບ ອາເລັກຊານເດີ ອາໂນ ໂດຍມີການລືກັນວ່າພວກເຂົາໃຫ້ຄວາມສົນໃຈ ດິນ ລຸຍເຊັນ ດາວເຕະທີມຊາດສະເປນຂອງສະໂມສອນບອນມັດ. ຫາກບໍ່ມີຄວາມຟິກຟັນ, ໄລອັບທີ່ດີທີ່ສຸດຂອງ ເຣອັລ ມາດຣິດ ໃນຊີຊັນ 2025-2026 ໜ້າຈະມີຮູບແບບດັ່ງນີ້, ໂດຍລະບົບຈະໃຊ້ 4-2-3-1 ໂດຍຜູ້ຮັກສາປະຕູເປັນ ຕີໂບ ກູຕົວ, ແຝງກອງຫຼັງນຳໂດຍ ເທຣນ ອາເລັກຊານເດີ ອາໂນ, ອັນໂຕນິໂອ ຣູດິເກີ, ເຊັນເຕີຮາຟລາຍໃໝ່ ແລະ ແຟກລອງ ເມນດີ, ສອງກາງຕົວຮັບ ອໍເລຍງ ຊູອາເມນີ, ເຟເດຣິໂກ ວາເວເດ, ສາມຕົວລຸກ ໂຣດຣິໂກ, ຈູດ ເບລລິງແຮມ ແລະ ວິນິຊິອຸສ ຈູເນຍ, ສ່ວນກອງໜ້າຕົວເປົ້າກໍເປັນ ຄີລຽນ ເອັມບາເປ. ຫຼັງຈາກມີຂ່າວນີ້ອອກມາ, ແຟນລິເວີພູລບໍ່ທົນ ຮ້ອງຂໍ ອາເນີ ສະລັອດ ຍົກເລີກສົ່ງເທຣນລົງບູ ແລະ ລິບປອກແຂນຄືນ. ແຟນລິເວີພູລສູນຂາດ ອອກໂຮງຮ້ອງຂໍ ອາເນີ ສະລັອດ ບໍ່ຕ້ອງສົ່ງເທຣນ ອາເລັກຊານເດີ ອາໂນ ລົງຫຼິ້ນອີກຕໍ່ໄປ ຫຼັງແບັກຂວາຈ່ອຍ້າຍສົບ ເຣອັລ ມາດຣິດ ແບບບໍ່ມີຄ່າຕົວ. ອາເລັກຊານເດີ ອາໂນ ຖືກສື່ສຳນັກລາຍງານວ່າຈ່ອຍ້າຍໄປຮ່ວມທີມ ເຣອັລ ມາດຣິດ ໃນຊີຊັນໜ້າ ຫຼັງປະຕິເສດຂະຫຍາຍສັນຍາກັບລິເວີພູລ, ແຖມຕອບຮັບຂໍ້ສະເໜີຈາກລາຊັນຊຸດຂາວແລ້ວ ໂດຍລໍແຄ່ລົງນ້ຳໝຶກເທົ່ານັ້ນ. ຫຼັງຂ່າວດັ່ງກ່າວແຜ່ສະພັດ ສົ່ງຜົນໃຫ້ສາວົກຫົງແດງບໍ່ພໍໃຈນັກເຕະເດັກສ້າງຂອງທີມທີ່ເລືອກຍ້າຍອອກໄປແບບຟຣີໆ ແລະ ພາກັນໂພສລົງສື່ໂຊຊຽວຢ່າງໂກດແຄ້ນ, ໂດຍຮຽກຮ້ອງໃຫ້ກຸນຊືຊາວດັດເລີກໃຊ້ງານແບັກຂວາຕົວກັນ ແລະ ບໍ່ຕ້ອງມອບປອກແຂນກັບຕັນໃຫ້ກັບເຂົາອີກຕໍ່ໄປໃນຖານະຮອງກັບຕັນ. ໂດຍສ່ວນຕົວເຮົາຈະດຣອບເທຣນຕະຫຼອດທັງຊີຊັນນີ້, ຢ່າໃຫ້ເຂົາມີສ່ວນຮ່ວມໃນທ້າຍຊີຊັນ, ຢ່າໃຫ້ເຂົາບອກລາ. ແຟນບອນລາຍໜຶ່ງລະບຸເຖິງກອງຫຼັງໄວ 26 ປີ ແລະ ມີແຟນບອນເຂົ້າມາສົມທົບອີກຢ່າງຫຼວງຫຼາຍ. ຢ່າໃຫ້ເຂົາມີຊື່ເປັນຕົວສຳຮອງ, ຢ່າໃຫ້ເຂົາມີສ່ວນຮ່ວມໃນການສະຫຼອງແຊ້ມ ຫຼື ຢູ່ໃນຂະບວນພາເລດ. ປ່ອຍໃຫ້ເຂົາເບິ່ງທີມຢູ່ທີ່ບ້ານ. ຢ່າໃຫ້ເຂົາລົງຫຼິ້ນອີກແມ້ແຕ່ເກມດຽວ. ຢ່າໃຫ້ເຂົາເຂົ້າມາທີ່ແອນຟີລຕອນທີ່ເຮົາໄດ້ຊູໂທຟີ. ຈັບເທຣນເປັນຕົວສຳຮອງໄປຕະຫຼອດທັງຊີຊັນ.